ສະບາຍດີທ່ານຜູ້ຊົມ ພາບບັນຍາກາດໃນຍາມແລງເນາະ ພີ່ນ້ອງເນາະ ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ ເຊິ່ງນາຍຊ່າງກໍເລີ່ມຕົ້ນກັນຈັດການໃນທີ່ວ່າ ໂອ້ຍ ພີ່ນ້ອງເອີຍ ເອົ້າ ແມ່ນຫຍັງ ຈະໄດ້ໄປເກືອກົບກ່ອນພີ່ນ້ອງເນາະ ເກືອກົບແລ້ວກໍເບິ່ງພາບບັນຍາກາດຕອນແລງພຸ້ນພີ່ນ້ອງເອີຍ ເຂົາພາກັນ ບ່າວບຸນນຳໄດ້ວາງວຽກໃຫ້ອະນາໄມຂີ້ເຫຍື້ອເນາະ ແລ້ວກໍອະນາໄມກອງຂີ້ເຫຍື້ອ ກອງອັນມັນຕົ້ນອີ່ຫຍັງຕ່າງ ມັນສຳປະຫຼັງພີ່ນ້ອງ ແລ້ວຈະໄດ້ດຸດເນາະ ໄຖພຽງໆບ່ອນທີ່ວ່າຈັດງານພີ່ນ້ອງເອີຍເນາະ. ອັນນີ້ກໍອະນາໄມເປັນທີ່ຮຽບຮ້ອຍ ເກັບເຄື່ອງເຂົ້າໄປໃນພຸ້ນ ເຮົາກໍຈະໄດ້ເກືອ ໂອ້ ເກືອກົບກ່ອນເນາະ ໄກ່ນີ້ກໍ ໂອ້ ຖືກເກືອເມື່ອກີ້ແລ້ວນະພີ່ນ້ອງເອີຍ ໄປ ເກືອໄກ່ນຳກັນກ່ອນ ເກືອໄກ່ນຳກັນກ່ອນເນາະ. ໄກ່ກໍກິນດີດີພີ່ນ້ອງເອີຍ ຈະເດີ ໂອ້ຍ ມືດຽວພີ່ນ້ອງເອີຍ ມາ ກູກູກູ ອ້າວ ໂອ້ໂຫ ເບບີ ອັນໜຶ່ງນີ້ໄວ້ ຮະ ນີ້ໄວ້ ໄກ່ກໍຂຸ້ນໆ ພີ່ນ້ອງເອີຍເນາະ ມັນກໍໂຕງາມໆກັນເລີຍ ຢ່າຍາດກັນເດີ ນ້ຳກໍເອົາໄວ້ພຸ້ນລະພີ່ນ້ອງເອີຍເນາະ ໄປເກືອກົບບາດນີ້ ໂອ້ ຫົວອາຫານກົບກໍຊິໝົດ ຫົວອາຫານໄກ່ກໍໃກ້ຊິໝົດແລ້ວເນາະ ແຕ່ວ່າຈະໄດ້ໄປຊື້ ເພາະວ່າຍາແມ່ເຈຍວອນເຮົາເປັນຄົນທີ່ວ່າສົ່ງມາແລ້ວພີ່ນ້ອງເອີຍເນາະ ເພິ່ນສົ່ງມາໄວ້ ຊ່ວງແລ້ວພີ່ນ້ອງ ຈຳນວນ 100 ຫຼຽນແລ້ວເນາະ ເຮົາຊື້ກໍບໍ່ທັນໝົດພີ່ນ້ອງເອີຍ ກໍໄດ້ສະສົມຊື້ໄປແຕ່ລະເດືອນຈັ່ງຊີ້ແຫຼະ. ໄປເບິ່ງກົບກັນ ອັບເດດກົບພີ່ນ້ອງເນາະ ນີ້ອອກໝົດລະ ອັນນີ້ເປັນໄມ້ທີ່ກຽມເຮັດຮົ້ວເນາະ ຮົ້ວອ້ອມນີ້ໃຫ້ທາງລູກໄກ່ເຜົ່າຕອງເຫຼືອງເຮົາ ໂອ້ນ ບ່າວນູນ ອ້າຍເຟືອງ ບ່າວໄລ ແລ້ວກໍບ່າວຄູນ ພີ່ນ້ອງເອີຍເນາະ ເຮົາໄປຖິ້ມໄວ້ພຸ້ນເລີຍພີ່ນ້ອງເອີຍ. ດຽວບ່າວບຸນນຳຈະໃຫ້ເບິ່ງເນາະ ເຮົາໄປເກືອກົບກັນກ່ອນ. ພີ່ນ້ອງເອີຍ ໂອ້ ຟັງພີ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ໄດ້ຢູ່ຫໍຢູ່ເຮືອນຕົວຂອງຕົວເອງກ່ອນ ຈະລ້ຽງທາງຫຼັງບ້ານພີ່ນ້ອງເອີຍ. ມັນເລີ່ມກິນຫຼາຍແລ້ວເດ້ພີ່ນ້ອງເອີຍເນາະ. ຕົວນັ້ນຕາຍ ຊິໄດ້ອອກກ່ອນ. ເກືອບໝົດລະ ບໍ່ແດງ. ເກືອບໝົດລະ ບຶດດຽວ ກິນຍຸບຍັບຍຸບຍັບບຶດດຽວ ພີ່ນ້ອງເອີຍ. ໄປເບິ່ງເຂົາເຈົ້າທຳງານກັນກ່ອນເນາະ. ໂອ້ ສຸດຍອດພີ່ນ້ອງ ອ້າຍເຟືອງ. ໂອ້ຍ ດີໃຈເດ້ພີ່ນ້ອງເອີຍ. ບ່າວຊົງແທ້ຕົກອັບລະ ມື້ນີ້ຈັກໄປໃສບໍ່ຮູ້ເລີຍ. ມື້ແລງມື້ກີ້ນີ້ຫາກໍເຫັນມາ ແບກໝາກມ່ວງມາ ເປັນແບບຕອງເຫຼືອງເລີຍພີ່ນ້ອງເອີຍ. ໄປມາເປັນຮ້າຍກວ່າຕອງເຫຼືອງຊ້ຳ. ໂອ້ໂທ້ ຄົນມາໄດ້ຄົນໄປເນາະ ອ້າຍຄູນເນາະ. ສ່ວນມັນບໍ່ເປັນລາຄາເນາະ ເຂົາເຈົ້າກໍເຊົາເຮັດຫຼາຍແລ້ວເນາະ ຄູນເນາະ ອ້າຍຄູນເນາະ. ມັນບໍ່ເປັນ ມັນຂາຍບໍ່ໄດ້ເງິນຫຼາຍນະເນາະ. ນີ້ ໂອ້ ອ້າຍຊົງນີ້ຍອມເລີຍພີ່ນ້ອງເອີຍ ດຽວນີ້ຄະແນນຕົກລະ ສາວຕິກບໍ່ໄຫວລະ ສາວຕິກບໍ່ເອົາລະ. ອົກຫັກອີກແລ້ວ. ໃຫ້ອ້າຍນຸ່ນເອົາຄືນແລ້ວກໍແລ້ວບໍ່ ອ້າຍຄູນ ເອີ ອ້າຍນຸ່ນ ເອົາຄືນແລ້ວກໍແລ້ວ. ຖາມ ອ້າຍນຸ່ນ ເອົາລະຄືນຊະ ອ້າຍນຸ່ນ. ຖາມຫຼາຍແລ້ວ ເຈົ້າເອົາແມ່ບໍ່ນະ. ຍອມເລີຍພີ່ນ້ອງເອີຍ ເຈົ້າຢາກໄດ້ເຈົ້າກໍເອົາ ນ້ອງບໍ່ເອົາບໍ່ນະ. ເອີ ພຸ້ນ ເຕັມຢູ່ໃນພຸ້ນເລີຍ. ໂອ້ ເກັ່ງ ຢູ່ໃກ້ເບິ່ງຄືອ້າຍເອກແນ່ ເບິ່ງບໍ່ແມ່ນອ້າຍເອກ. ສູ້ໆ ອ້າຍໄລເອີຍ ສູ້ໆ ອ້າຍເອີຍ. ດຽວໄດ້ເຮືອນແລ້ວຊິຈັດການແຕ່ງກິນໃຜກິນມັນ ຜູ້ໃດບໍ່ແຕ່ງກໍບໍ່ໄດ້ກິນເນາະ ອ້າຍນູນເນາະ. ຢາກກິນເຂົ້າກໍໜຶ້ງໃຜໜຶ້ງມັນເນາະ. ໂອ້ ໂທ້ ພີ່ນ້ອງເອີຍ ຟ້າເນາະ ເບິ່ງບ່າວບຸນນຳ ດຽວປິດໂໝດອັນ ປິດໂໝດເຄື່ອງບິນກ່ອນ ຂີ້ຢ້ານ. ເອີຍ ປາໂທ້ ປາເບິ່ງ ໄປນຳເບິ່ງອັນບ່ອນນັ້ນກ່ອນ. ກຽມເດ້ພີ່ນ້ອງ ບ່ອນຈັດງານໄດ໋ນີ້ ລໍຕ້ອນຮັບທີມງານຂອງບ່າວຕຽງ ທີມງານອ້າຍຕຽງຄຳ ອ້າຍຂີ້ແກ້ວນີ້ບໍ່ທັນ ເພິ່ນວ່າຄາງານເນາະ. ເບິ່ງແຕ່ບ່າວສັກຈຶກນີ້ແຫຼະ. ໂອ້ ໄປຖິ້ມຢູ່ໃນນີ້ ດີເນາະ ມັນບໍ່ໂປ່ງແລ້ວເນາະ ຖິ້ມໃນນີ້ເນາະ. ບໍ່ໂປ່ງ. ນີ້ພີ່ນ້ອງເອີຍ ໄປຖິ້ມຢູ່ໃນນີ້ເລີຍ. ໂອ້ ຄັກ ອ້າຍເຟືອງນະພາເຂົາມາຖິ້ມໃນນີ້ນະ. ໂອ້ ຕາມທາງ ເຈົ້າຖາງເອງເລີຍ. ປາ ທາງເຂົ້າ ນີ້ພີ່ນ້ອງເອີຍ ແລ້ວກໍເອົາໄມ້ນີ້ມາກາຍອີກພີ່ນ້ອງເອີຍເນາະ ແບກຂ້າມ. ໂອ້ ຫົວຄິດເປັນຊ່າງດີ. ໂອ້ ມານັ້ນກໍເກັບຄືນເນາະ ໄມ້ນີ້ເນາະ. ບໍ່ເກັບຄືນ ມື້ໜຶ່ງເປັນທາງເຂົ້າໄປຖ່າຍຂອງເຂົາແຫຼະ. ໂດຍ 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 ແມ່ນ. ນີ້ ຄ່ອຍໆ ນ້ອງເອີຍ. ນີ້ ຕົ້ນສາດເນາະພີ່ນ້ອງເນາະ. ນັ້ນແຫຼະກໍຢາກຈະໃຫ້ລາວມີດິນເປັນຂອງຕົວເອງ ມີເຮືອນເປັນຂອງຕົວເອງ ຖ້າວ່າບໍ່ໄປໄດ້ກັບສາວລີເນາະ. ແລ້ວສາວລີກໍຈັກສາວລີຈັ່ງໃດຫັ້ນແຫຼະ. ບ່າວບຸນນຳກໍຊິໃຫ້ເຊື່ອໝັ້ນພີ່ນ້ອງເອີຍ ບ່າວບຸນນຳຈະດູແລຄົນໃຫ້ດີທີ່ສຸດ ຜູ້ໃດມີພະຄຸນ ຜູ້ໃດ ໂອ້ ໂທ້ ສຸດຍອດເລີຍ. ໂອ້ ແທ້ຈິງແລ້ວມີຄົນນຳພາເຮັດ ເຂົາເຈົ້າກໍເຮັດວຽກເກັ່ງນີ້ພີ່ນ້ອງເອີຍ. ເກັ່ງຫຼາຍ ເກັ່ງຫຼາຍ. ໂອ້ ເອົານ້ອຍໆ ເອົາເທື່ອລະໜ້ອຍນ້ອງ. ຄ່ອຍໆ ຄ່ອຍໆ. ຕອນນີ້ເອີ້ນນ້ອງເຂີຍໄດ໋ ຄັນໃນຕໍ່ໜ້າຄັນເອົາສາວລີ ອັນສາວລີບໍ່ເອົາແລ້ວກໍຈະເອີ້ນເປັນອ້າຍໄດ໋ບັດນີ້ນະ. ຕອນນີ້ໃນນາມນ້ອງເຂີຍຕອນນີ້ນະ. ຍັງບໍ່ໄດ້ຈີກໃບກັນເດ້ ກໍບໍ່ຢາກໃຫ້ຈີກລະພີ່ນ້ອງເອີຍເນາະ ກໍຢາກໃຫ້ເຂົາເຈົ້າໝັ້ນຄົງຕໍ່ກັນແຫຼະ ສູ້ຊົນມາຈົນສ່ຳນີ້ແລ້ວ. ພີ່ນ້ອງເອີຍ ຖືວ່າມີຂ່າວດີເນາະພີ່ນ້ອງເນາະ ຖືວ່າແມ່ຈັນດາລີ ຄຳວົງສາເຮົາພີ່ນ້ອງເອີຍເນາະ ເພິ່ນສົ່ງເງິນມາ ກຽມຈະສົ່ງເງິນມາວັນທີ 21 ພີ່ນ້ອງ ຈຳນວນ 500 ຫຼຽນເນາະ ເພິ່ນຈະໃຫ້ຂອງຂວັນອ້າຍເຟືອງເນາະ ຈຳນວນ 50 ຫຼຽນ ຖືກຢູ່ລ້ານປາຍກີບເນາະ ຖ້າເປັນເງິນບາດກໍ 2,000 ປາຍກວ່າບາດ. ແລ້ວກໍໃນເງິນຈຳນວນທີ່ວ່ານີ້ພີ່ນ້ອງ ແທ້ຈິງແລ້ວເພິ່ນຈະມາຊ່ວຍສ້າງເຮືອນໃຫ້ບ່າວບຸນນຳເນາະ ຖືວ່າເຮັດປ່ອງອຽມອີ່ຫຍັງຕື່ມ ເພາະວ່າອອກທາງເຮືອນຄົວເນາະ ເພື່ອໃນການຕົບແຕ່ງນະ ແຕ່ວ່າເພິ່ນວ່າຊີ້ ເພິ່ນວ່າລູກ ໃຫ້ລູກເອົາເງິນທີ່ອີ່ແມ່ນີ້ຊ່ວຍໄປຈັດງານກ່ອນເນາະ ຈັດງານ ເພາະວ່າມັນມີບັດເຊີນເດ້ພີ່ນ້ອງເນາະ ໄດ້ ບ່າວບຸນນຳວ່າຊິຊື້ຄວາຍພີ່ນ້ອງເອີຍ ແຕ່ວ່າຈຳນວນ 3 ລ້ານກີບເປັນໂຕມາຄ້າເນາະ ແຕ່ວ່າຈະບໍ່ຄ້າແລ້ວພີ່ນ້ອງເອີຍເນາະ ເພາະໄດ້ບົດຮຽນຈາກບ່າວຕຽງເນາະ ບ່າວຕຽງເພິ່ນບອກວ່າເຮົາໃຊ້ບຸນນີ້ບໍ່ຄ້າ ສະນັ້ນກໍຈະເອົາເງິນປະມານ 3 ລ້ານກີບຄືເກົ່າ ໄປຊື້ຊີ້ນພີ່ນ້ອງເອີຍເນາະ ໄປຊື້ຊີ້ນຄວາຍຫັ້ນແຫຼະ ໃຫ້ມັນໄດ້ 3 ລ້ານຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ເອົາມາຈັດງານນີ້ກໍເປັນເງິນທີ່ ທາງຍາແມ່ຈັນດາລີ ຄຳວົງສາຫັ້ນແຫຼະ ທີ່ວ່າຊ່ວຍເຮືອນບ່າວບຸນນຳ ພີ່ນ້ອງເອີຍ. ແລ້ວກໍມາຈັດງານນີ້ຂຶ້ນ ຖ້າວ່າໄດ້ກຳໄລ ພີ່ນ້ອງເອີຍເນາະ ກໍລະນີວ່າເຮົາລົງທຶນ 10 ລ້ານຊີ້ ໄດ້ບັດເຊີນມານີ້ໄດ້ເປັນ 20 ລ້ານຂຶ້ນ ຫຼືວ່າໄດ້ເທົ່າໃດກໍຢ່າ ພີ່ນ້ອງ ນັບແຕ່ ສົມມຸດວ່າ 10 ລ້ານຊີ້ ໄດ້ 15 ລ້ານບໍ 20 ລ້ານ 30 ລ້ານຊີ້ ໃຫ້ເອົາໄປເຮັດເຮືອນຂອງບ່າວບຸນນຳ ພີ່ນ້ອງ ບໍ່ໄດ້ໃຫ້ທາງອື່ນທາງນັ້ນ ເພາະວ່າເປັນເງິນທີ່ແມ່ຊ່ວຍ ແທ້ຈິງເພິ່ນຊ່ວຍເຮືອນບ່າວບຸນນຳ ພີ່ນ້ອງເອີຍເນາະ. ແຕ່ເພິ່ນກະຢາກວ່າ ແນວໃດກໍຢ່າລູກ ໃຫ້ມັນໄດ້ສອງຢ່າງເນາະ ໃຫ້ມັນໄດ້ໄປຊ່ວຍງານນີ້ກ່ອນ ໄດ້ໜ້າໄດ້ຕາ ແລ້ວກໍໄດ້ເງິນໄດ້ຄຳມາ ແລ້ວກໍຄັນວ່າໄດ້ກຳໄລກໍເອົາໄປໃຊ້ເຮືອນ ຖ້າບໍ່ໄດ້ກຳໄລ ໄດ້ເທົ່າໃດກໍເອົາໄປເຮັດເຮືອນເທົ່ານັ້ນເນາະ. ແລ້ວຖືວ່າໄດ້ສອງຢ່າງເລີຍ ໄດ້ທັງຈັດງານເນາະ ໄດ້ທັງເຮັດເຮືອນໃຫ້ບ່າວບຸນນຳ ພີ່ນ້ອງເນາະ. ຂອບບຸນຂອບຄຸນທາງຍາແມ່ຫຼາຍໆເດີ ພີ່ນ້ອງ ບໍ່ປະບໍ່ຖິ້ມ ແລ້ວກໍມີຂອງຂວັນໃຫ້ອ້າຍເຟືອງເດ້ ນຳພາກັນເຮັດ. ໂອ້ ຄວາມຄັກ ພີ່ນ້ອງເອີຍ ສຸດຍອດເລີຍ. ສຳເລັດ ພັກຜ່ອນ ອາບນ້ຳອາບໃນບາດນີ້. ຍັງເຄີຍໄລ່ເນາະ ເຄີຍໄລ່ຍັງໜ້ອຍໜຶ່ງນີ້. ນ້ອງ ພໍແລ້ວເດີ ເອົາໄປລະ ເພາະອັນນີ້ເຮົາຕັດມັນ ມັນບໍ່ຄືນແລ້ວແຫຼະ. ເອົາໄປຖິ້ມ ເອົາໄປຖິ້ມຊັ້ນພໍລະ. ເພາະອັນນີ້ມັນນັ້ນລະ. ເອົາໄປແມ່ ແນ່ ຖິ້ມກິນນີ້ກໍໄດ້ນ້ອງ. ເພາະມັນບໍ່ໂປ່ງລະ ມັນເປັນປາຍຊື່. ຕົ້ນສາດ ພີ່ນ້ອງເອີຍເນາະ ບໍ່ມີບ່ອນຢູ່ ພີ່ນ້ອງກໍບໍ່ມີຜູ້ຮັບ. ສະນັ້ນບ່າວບຸນນຳຈະຮັບລ້ຽງ ຮັບເບິ່ງແຍງ ພີ່ນ້ອງເອີຍ ສ່ຳກັບລູກກັບຫຼານບໍ່ໄດ້ ພີ່ນ້ອງເອີຍ. ພັກຜ່ອນເດີ ເກັ່ງຫຼາຍ ສຸດຍອດ ສຸດຍອດ ສຸດຍອດ. ຊົມເຊີຍເນາະ ຂອບໃຈຫຼາຍ. ຊົມເຊີຍ ຊົມເຊີຍ ເຊື່ອໝັ້ນເດີ. ຢູ່ນຳອ້າຍບຸນນຳບໍ່ເປັນຫຍັງເນາະ ຈະແບ່ງທຸກຢ່າງໃຫ້ ໃຫ້ໄດ້ຢູ່ໄດ້ ມີບ່ອນຢູ່ບ່ອນອາໄສ ເພາະວ່າເພິ່ນກໍບໍ່ມີ ພີ່ນ້ອງເອີຍ. ໂອ້ ອ້ອຍກໍເລີ່ມງາມແລ້ວເນາະ. ແລ້ວກໍນ້ອງກໍບໍ່ປະບໍ່? ນ້ອງບໍ່ປະເດັດຂາດ. ບໍ່ປະເນາະ ບໍ່ປະແລ້ວກໍບໍ່ປະ. ເຮົາກໍຄ່ອຍຢູ່ໄປຈັ່ງຊັ້ນແຫຼະເນາະ ຄ່ອຍເບິ່ງແດ່ ແຕ່ວ່າຫານ້ອງຕ້ອງພະຍາຍາມເດີ ຢ່າສູ່ໄປຂັດຂືນໃນສິ່ງທີ່ລາວບໍ່ມັກເດີ. ສົມມຸດວ່າເຮົາເວົ້າຄືນ້ອງວ່າຫັ້ນແຫຼະ ໄປກິນເຂົ້າຊີ້ ລາວວ່າກິນເຢີຊີ້ ບໍ່ຕ້ອງໄປຕໍ່ຫຍັງຕື່ມ ກິນໂລດ ຊິກິນກໍກິນ ບໍ່ກິນກໍຢ່າ. ແລ້ວຕໍ່ໄປອາດຈະສອນວິທີອັນຮັດໃຈຂອງອັນນາງລີ ຄືນ້ອງຢູ່ນີ້ ນ້ອງບໍ່ຕ້ອງໂອ້ຕ້ອງລົມຫຍັງ ມື້ໃດຄັນລາວຢາກເຮັດເນາະ ແລ້ວກໍເຮັດໄດ້ ແຕ່ວ່າມື້ໃດຄັນລາວບໍ່ຢາກເຮັດ ຕາມໃຈລາວເລີຍ. ຕາມໃຈລາວ ລາວຊິອົດໄດ້ຈັກກິນນ້ຳ. ແລ້ວສົມມຸດວ່າເຂົ້ານ້ຳຊຳປາຊີ້ ນ້ອງຂຶ້ນໄປໜຶ້ງກິນ ນ້ອງບໍ່ຕ້ອງອີດູຕົນລາວອີກ ນ້ອງຢາກກິນຫຍັງລະນ້ອງຄົວກິນ. ອີຫຍັງຕ່າງ ສອນໜຶ້ງເຂົ້າຄືກັນ ໜຶ້ງພໍແຕ່ວ່າອີ່ມນ້ອງ ນ້ອງຄິດວ່າ ເອີ ມັນບໍ່ເຮັດ ນ້ອງກໍກິນແຕ່ພໍອີ່ມນ້ອງຫັ້ນ. ແລ້ວບັດມັນຢາກນີ້ ມັນຊິໄປໃສ ເອົາໄປໃຫ້ອີຕິກ ອີຕິກກໍບໍ່ໜຶ້ງເດ້ບັດນີ້ ເອົາໄປຫາແມ່ເຖົ້າມີ ແມ່ເຖົ້າມີກໍບໍ່ໜຶ້ງເດ້ບັດນີ້ ມາຫາອ້າຍເຟືອງ ອ້າຍກໍຊິບອກວ່າ ໂນ ບໍ່ໃຫ້ກິນ ກິນຫຼັງໃຜຫຼັງມັນ ໃນ ເຮັດແນວນັ້ນຕໍ່ໄປ ອ້າຍຊິຈັດການແນວນັ້ນແຫຼະ. ເຊື່ອໝັ້ນ ເຊື່ອໝັ້ນ. ພີ່ນ້ອງເອີຍເນາະ ແນວນັ້ນແຫຼະ ເຮົາຕ້ອງໃຫ້ໂອກາດຄົນ ພີ່ນ້ອງເອີຍ. ຄືຕອນນີ້ ແທ້ຈິງແລ້ວເນາະ ທີ່ຜ່ານມາມັນກະເປັນເພາະບ່າວໄລເອງເນາະ ທີ່ບໍ່ຍອມປ່ຽນແປງຕົວເອງ. ຕອນນີ້ມາປ່ຽນແປງຕອນທີ່ເກືອບສາຍ ພີ່ນ້ອງເອີຍ. ແຕ່ແລ້ວປ່ຽນແປງຕົວເອງໄດ້ກໍດີ. ຄົນເຮົາທຸກຄົນມີຜິດພາດໝົດ ແຕ່ບ່າວນຳບໍ່ຄິດຫຍັງດອກ. ແຕ່ວ່າຂໍໃຫ້ເປັນຄົນດີ ບໍ່ໃຫ້ເປັນຄືຄົນຄົນນັ້ນ. ຈຸດເລີ່ມຕົ້ນເປັນຍ້ອນລາວ ລາວເຮັດໃຫ້ສາວລີຈົນເຈັບຊ້ຳຫ້າຫົກເທື່ອເນາະ. ແຕ່ວ່າຕອນນີ້ລາວກໍບໍ່ເປັນ ແຕ່ວ່າສາວລີນີ້ ສະວ່າມາເປັນຄືນ ພີ່ນ້ອງ. ບາດນີ້ບ່າວນຳກໍ ໂອ້ຍ ຕາຍ ມາແບບວ່າເປັນຄົນບໍ່ດີຄືນຫັ້ນນະ. ສະນັ້ນແຫຼະພີ່ນ້ອງເອີຍ ຊິຖິ້ມບ່າວໄລ ບ່າວໄລກໍເປັນຄົນດີໃນຕອນນີ້ ແມ່ນຢູ່ແຕ່ກີ້ລາວບໍ່ເປັນຄົນດີ ແຕ່ລາວປ່ຽນແປງຕົວເອງ ເຮົາຕ້ອງໃຫ້ໂອກາດຄົນ. ແລ້ວບັດນີ້ສາວລີ ລາວເປັນແບບນີ້ ເຮົາມາຄິດວ່າ ທຸກສິ່ງທຸກຢ່າງນີ້ເຂົາມອບໃຫ້ສາວລີເດ້ພີ່ນ້ອງເອີຍເນາະ. ເຜົ່າຕົງເຫຼືອງ ເຜົ່າຕົງເຫຼືອງເຂົາມອບໃຫ້ສາວລີ ດິນດອນຕອນຫຍ້າທຸກຢ່າງ ບ່າວບຸນນຳສູ້ມາເພື່ອໃຫ້ພວກເຂົາ ແລ້ວກະພັກລັດຂັ້ນເທິງເພິ່ນກະຢືນຢັນມອບໃຫ້ເຜົ່າຕົງເຫຼືອງ ມອບໃຫ້ສາວລີ ສາວລີເປັນເຜົ່າຕົງເຫຼືອງ ເປັນຄົນໜຶ່ງທີ່ສຳຄັນທີ່ວ່າເຂົາເຈົ້າເອົາໃຈໃສ່ ເພາະການປ່ຽນແປງຂອງລາວຫຼາຍ. ສະນັ້ນແຫຼະພີ່ນ້ອງເອີຍ ຈະຖິ້ມທາງນີ້ກະຖິ້ມບໍ່ໄດ້ ຈະຖິ້ມທາງນີ້ກະບໍ່ມີບ່ອນຢູ່ບ່ອນນອນຫັ້ນນະ. ສະນັ້ນບ່າວບຸນນຳກໍຈະຕ້ອງເອົາເຂົາເຈົ້າຄ່ອຍພະຍາຍາມໂອ້ລົມກັນ ເຂົ້າກັນ ຄັນວ່າຢູ່ບໍ່ໄດ້ແທ້ໆກໍແຍກກັນ ລອງເບິ່ງຕໍ່ໄປ. ແຕ່ວ່າສຳຄັນກໍຂຶ້ນກັບເຂົາຫັ້ນແຫຼະ ຖ້າວ່າເຂົາເປັນຈັ່ງໃດກໍ ໂອ້ ພີ່ນ້ອງເຂົາເຈົ້າເປີດເພງແລ້ວພີ່ນ້ອງເນາະ. ຖືວ່າແນວນັ້ນແຫຼະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.